ະບາຍດີ ສະບາຍດີຫຼານໆເຮົາທຸກຄົນ. ວັນນີ້ອາຈານຈະມາເປີດເບິ່ງວ່າຈະມີຫຍັງແດ່ຢູ່ໃນນີ້ເນາະ. ທີ່ຈິງວັນນີ້ກະເຮົາເປີດແລ້ວ ແຕ່ວ່າບໍ່ທັນໄດ້ລະອຽດ. ມື້ນີ້ອາຈານກະມາຣີວິວອີກເທື່ອໜຶ່ງວ່າໃນຖົງສີສົ້ມນີ້ມັນຊິມີຫຍັງແດ່ເນາະ, ສີດອກຈັນນີ້ເນາະ, ສີດອກຈັນ. ໂອເຄ. ນີ້ມາເບິ່ງນຳກັນເລີຍ. ອັນທີໜຶ່ງ ຕິບເຂົ້າ ຮູ້ໃຈອາຈານອີ່ຫຼີ ຕິບເຂົ້າເນາະ. ມາເບິ່ງ ມາລຸ້ນເບິ່ງໃນຕິບເຂົ້າວ່າມັນມີຫຍັງແດ່. ຮູ້ສຶກວ່າໜັກໆໃນນີ້. ໂອ້ ໃນນີ້ພີ່ນ້ອງ ມັນຊິມີໝາກກ້ຽງ ແລ້ວກະໝາກລຳໄຍ. ໂອ້ ຂອບອົກຂອບໃຈຫຼານໝົດສູ່ຜູ້ສູ່ຄົນເນາະ ທີ່ມາໃຫ້ອາຈານ. ຕໍ່ໄປບາດນີ້ ຕໍ່ໄປ ໂອ້ ສິ່ງທີ່ໜ້າລຸ້ນ ຕໍ່ໄປແມ່ນ ໂອ້ ຕຸກນ້ຳ ທີສອງ ຕຸກນ້ຳ. ອັນທີສາມ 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 ເຂົ້າຈ້າວກັບເຂົ້າໜຽວຫອມໆ. ອັນທີສາມ ໂອ້ ອາຈານສຸດດີໃຈ ມື້ວານນີ້ຈົນກັ້ນນ້ຳຕາບໍ່ຢູ່ພຸ້ນແຫຼະ ມັນຮູ້ສຶກອົບອຸ່ນເນາະ. ແລະ ອັນສຸດທ້າຍເປັນອັນທີ່ຍິ່ງໃຫຍ່ອະລັງການ ອະລັງການສຸດໆເລີຍ. ນີ້ ນີ້ເລີຍ ຫຼາຍຢ່າງ ສະປອນເຊີ ໝາກກ້ຽງ ເຄື່ອງສະຫົວ ມີ ອາຈານບໍ່ຈັກຊື່ອີກ ມັນມີຫຼາຍຢ່າງໃນນີ້ ມີແນວອົບເຄື່ອງເນາະ ເສື້ອຜ້າ ຂະໜໍ ເຄື່ອງແຕ່ງຢູ່ຄົວກິນ ນັບແຕ່ສະບູພຸ້ນແຫຼະ. ໂອ້ ສັນໄລ. ໂອເຄ ກໍຈະປະມານນີ້ເນາະ ຄ່າວໆປະມານນີ້. ມາກິນຫຍັງເນາະ ຢູ່ໃນນີ້ ກິນ ໂອ້ ມີສົ້ງ ມີສົ້ງໃຫ້ອາຈານອີກພ້ອມ ໜ້າຈະເປັນສົ້ງນຸ່ມໆ. ໂອ້ ສົບມື ໂອ້ ມີສົບມືອີກແລ້ວ. ຂອບອົກຂອບໃຈພໍ່ຫຼານເບິດສູ່ຜູ້ສູ່ຄົນເດີ. ນີ້ເປັນກະຕ່າແຫ່ງຄວາມຊົງຈຳເນາະ ພໍ່ຫຼານ. ອາຈານຫວັງວ່າພໍ່ຫຼານຂຶ້ນໄປໃນຂັ້ນຕໍ່ໄປ ກະຮັກສາມູນເຊື້ອອັນນີ້ໄວ້ ເປັນມູນເຊື້ອທີ່ດີ ແລ້ວກະເປັນເດັກຄຳຮູ້ວ່າຊັ້ນຊະ. ຂອບໃຈພໍ່ຫຼານໝົດສູ່ຜູ້ສູ່ຄົນອີກເທື່ອໜຶ່ງ. ອາຈານລະຕື່ນເຕັ້ນຢູ່.